າ ດຽວມື້ນີ້ຊິພາມາເບິ່ງຖົງເຫັດກັບດອກເຫັດ. ອ້າວ ນີ້ເນາະ ອັນນີ້ແມ່ນຖົງເຫັດ ເຫັດຂາວເນາະ ທີ່ວ່າໃສ່ເຊື້ອແລ້ວນີ້ເນາະ. ມາເບິ່ງວ່າເຊື້ອລົງສ່ຳໃດແລ້ວເນາະ. ນີ້ເນາະ ຖືວ່າລົງໜ້ອຍໜຶ່ງເນາະ ຖືວ່າໄລຍະເວລາກໍປະມານທິດປາຍເນາະ ສອງທິດນະ. ເບື້ອງນີ້ເດ້ ໂຕນີ້ເນາະ ໂຕນີ້ກໍຖືວ່າເຄິ່ງໜຶ່ງນີ້ເດ້ ເຊື້ອເຄິ່ງ ຖືວ່າຮອດກົ້ນ ສາມາດເອົາໄປວາງເກັບເຫັດໄດ້ເນາະ. ນີ້ເນາະ ສ່ວນຫຼາຍແມ່ນຈະ ນີ້ເນາະ ໂຕນີ້ມີຖົງໄວຖົງຊ້າເນາະ ຕາມຄວາມພ້ອມເນາະ ຖືວ່າບໍ່ສະໝ່ຳສະເໝີກັນເນາະ. ເບິ່ງຖົງນີ້ເດ້ ນີ້ເນາະ ຖືວ່າກຳລັງເລີ່ມລົງເນາະ. ນີ້ເນາະ ມາເບິ່ງແຖວນີ້ ອັນນີ້ແມ່ນມັນຈຸເຊື້ອເຫັດແມ່ນພ້ອມກັນເນາະ ແຖບນີ້ ແມ່ນພ້ອມກັນ. ສຳລັບແຖວນີ້ແມ່ນບໍ່ທັນໃສ່ເຊື້ອເນາະ ແຕ່ວ່າບໍ່ໄດ້ໜຶ້ງຊ້ຳເນາະ ໂຕນີ້ຖືວ່າບໍ່ທັນໜຶ້ງຊ້ຳ. ນີ້ເນາະ ຖືວ່າມີແຕ່ຖ້າເຊື້ອລົງເບິດເນາະ ກໍສາມາດໄປວາງເກັບດອກເຫັດໄດ້ເນາະ. ອັນນີ້ແມ່ນຫຼັງເຮືອນເຫັດເນາະ ຖືວ່າກຳລັງໄດ້ເຫັດແຕ່ຕູບໜຶ່ງເນາະ ຖືວ່າຍັງຈະໄດ້ຂະຫຍາຍອີກເນາະ. ອັນນີ້ແມ່ນພາຍໃນເນາະ ຖືວ່າກຳລັງເລີ່ມເນາະ ຖືວ່າໄດ້ເກັບຫຼາຍສຸດແລ້ວເນາະ ຖືວ່າ 60 ປາຍໂລ ເກືອບ 70 ເນາະ. ນີ້ຖືວ່າຕອນນີ້ກຳລັງປົ່ງເນາະ ຖືວ່າມື້ອື່ນມື້ຮືເນາະ ຖືວ່າສາມາດເກັບໄດ້ ນີ້ເນາະ. ກຳລັງງາມເນາະ ນີ້ກຳລັງງາມ. ສຳລັບຖົງເຫັດບາງຢ່າງນີ້ເນາະ ແມ່ນຂີ້ເລື່ອຍເນາະ ບາດນີ້ຖືວ່າຈະໄດ້ໃຊ້ເຟືອງເນາະ ຖືວ່າລອງໃຊ້ຫຼາຍໆຢ່າງເນາະ ທັງຂີ້ເລື່ອຍທັງເຟືອງ ລອງມາເບິ່ງວ່າໂຕໃດຊິໄດ້ດີກວ່າກັນເນາະ. ຖືວ່າໂຕນີ້ຫັ້ນ ສາມາດປູກເຫັດເຟືອງເນາະ ຫຼືວ່ານາງລົມ ຫຼືວ່າເຫັດຂາວກໍໄດ້ຄືກັນເນາະ. ນີ້ ໂຕນີ້ຖືວ່າພື້ນເນາະ ພື້ນດັງເອົາໄວ້ໜຶ້ງເຫັດເນາະ. ນີ້ແມ່ນເຈົ້າຂອງເນາະ ເຈົ້າຂອງສວນເຫັດ ຟາມເຫັດເນາະ. ອັນນີ້ກໍພື້ນສ່ວນໜຶ່ງເນາະ ອັນນີ້ຖືວ່າແມ່ນໝໍ້ເນາະ ແມ່ນກະພຸ້ຍທີ່ເອົາໄວ້ໜຶ້ງເນາະ ໜຶ້ງຖົງເຫັດ ນີ້ເນາະ. ນີ້ເນາະ ຜູ້ນີ້ກໍຜູ້ຄຸມງານອີກເນາະ ຜູ້ດັງໄຟ ຜູ້ຄຸມງານ.